ແມ່ເຖົ້າ ເຈົ້າຂຶ້ນໃຫ້ເບິ່ງດູ ຫົວຄັນໄດນີ້. ມັນກະ ມັນຫ່າງອີ່ຫຼີເນາະ. ມັນຫ່າງຢູ່ໃດ໋ ພໍ່ແມ່ພີ່ນ້ອງ. FC ເພິ່ນຖາມມາວ່າ ແມ່ເຖົ້າຂຶ້ນສະດວກສະບາຍຢູ່ບໍ່ວະ. ໄດ້ແລ້ວ. ບັດຍາມເຈົ້າລົງມັນກໍຈະຍາກເນາະ ມັນຄັນມັນຫ່າງອີ່ຫຼີ ພໍ່ແມ່ພີ່ນ້ອງ. ມັນດະ ມັນກໍ ໂອ້ ຂຶ້ນມານີ້ເພິ່ນໄດ້ລອດເຮົານີ້ອີກ. ຄັນຕັດເອົານີ້ມັນຊິມີຍ້ອຍບໍ່ ຕູບເຈົ້ານີ້ ເຮືອນເຈົ້ານີ້? ຕັດອອກ ເຂົາເຈົ້າເພິ່ນລຸກ. ມັນມີແຕ່ຕົວຄຶ່ງເນາະ. ນີ້ ໄປສາ ລົງມານັ່ງຢູ່ລຸ່ມພີ້ແຫຼະ. ເຈົ້າຂຶ້ນໃຫ້ FC ເບິ່ງຊື່ໆ ເພິ່ນວ່າຄັນໄດແມ່ເຖົ້ານີ້ມັນຫ່າງວ່າຊັ້ນ ຢ່າເພິ່ນຂຶ້ນຍາກວ່າຊັ້ນ. ມາລົງກັນແນວນີ້ແຫຼະ. ໂອ້ຍ ຄັນກໍໄມ່ມີບ່ອນຈັບ ພີ່ນ້ອງເອີຍ. ນີ້ເດ້ ເພິ່ນຂຶ້ນເພິ່ນລົງກໍຊິຍາກຢູ່ ພໍ່ແມ່ພີ່ນ້ອງເອີຍ. ນີ້ເດ້ ມື້ເຊົ້ານີ້ແມ່ເຖົ້າກໍກິນເຂົ້າກັບປາ ແມ່ເຖົ້າກໍໄດ້. ເພິ່ນວ່າອັນມື້ເລີສະຫຍັງຊິຕັ້ງເສົາແມ່ເຖົ້ານີ້? ມື້ອື່ນ. ໂອ້ ມື້ອື່ນນີ້ເພິ່ນຍໍຂຶ້ນເລີຍ. ໂອ້ ຄືມື້ນີ້ນັ້ນ ມື້ນີ້ນະເພິ່ນກໍຊິອ້ອມມາຫາເຈົ້າຄືເກົ່າຫັ້ນແຫຼະເນາະ. ມື້ນີ້ເພິ່ນບໍ່ມາ ເພິ່ນຂຶ້ນເຊໂປນ. ໂອ້ ເພິ່ນຂຶ້ນໄປພຸ້ນ. ເພິ່ນຕັ້ງເສົາຕີນຕັ້ງນະ ຄືມື້ວານນີ້. ຕັ້ງເຊົ້ານີ້ເຂົາມາຕັ້ງ. ໂອ້ ເຊົ້ານີ້ໂລດ. ໄທບ້ານມາຕັ້ງ. ມື້ອື່ນລະເພິ່ນມາຍໍ. ມື້ອື່ນລະເພິ່ນມາຍໍ. ບັດພວກອັນນາຍຊ່າງຜູ້ເປັນຜູ້ມາມື້ນັ້ນນະ ຄືຕ່າງຫາກອີກພຸ້ນນະ. ນາຍຊ່າງຄົນໃນບ້ານນີ້. ໂອ້ ເພິ່ນຈ້າງຄົນໃນບ້ານນີ້ຕ່າງຫາກ. ແຕ່ວ່າໂຕເສົານີ້ແຫຼະແມ່ນໄທບ້ານມາຊ່ອຍເຈົ້າບໍ່ ຫຼືວ່າເພິ່ນມານຳກັນ? ເອົາ ຕັ້ງເສົານີ້. ໂດຍ ຕີນຕັ້ງນີ້. ເພາະເພິ່ນຜູ້ຈ້າງຫັ້ນແຫຼະ. ໂອ້ ເພິ່ນຜູ້ຈ້າງ. ຂອງເພິ່ນຈ້າງເລີຍເດ້. ວ່າຕັ້ງແຕ່ອັນນີ້ຈົນຮອດບ່ອນຢູ່ເນາະ. ມື້ອື່ນນີ້ຍໍ ເພິ່ນຍໍຂຶ້ນ. ມື້ອື່ນເພິ່ນຍໍຂຶ້ນ. ພວກເພິ່ນກໍຊິມາລວມ. ໂອ້ ມາລວມຄືກັນ. ຈື່ຢູ່ບໍ່ ເພິ່ນເລີຍແນ່ມາຫານະ? ບ່າວເພິ່ນເລີຍແນ່. ໂອ້ຍ ຕາກໍບໍ່ຢາກເຫັນຫຸງກໍໄດ້ ບໍ່ຢາກຈື່ກໍໄດ້ ໄດ້ລູກ ພວກລູກນີ້ ມາທາງເມືອງຊົນເນາະ. ແມ່ນ ມາແຕ່ເມືອງຊົນ. ແມ່ນ. ທັງລູກທ່ານໝໍນ້ອຍ. ບໍ່ ລູກທ່ານໝໍນ້ອຍຫັ້ນ ເອື້ອຍທິບ ຜູ້ແມ່ຍິງສອງຄົນນັ້ນ. ແມ່ນ. ຜູ້ລູກເມີແລ້ວແຫຼະ. ເພິ່ນກໍເຮົາມາຕາມຫຼັງຫັ້ນເດ້. ແມ່ນ ເພິ່ນກໍບອກ. ໄປພໍ້ກັນຢູ່ໃນທາງຫັ້ນ. ໂອ້ຍ ຂ້ອຍຖ້າເຈົ້າແຕ່ເຫິງອັນນີ້ວ່າ ມີເຫັນມາຈັກເທື່ອ ກໍເລີຍເມີປະແລ້ວ. ບໍ່ຈັກມັນຊິບໍ່ໃຫ້ໄປແລ້ວອະ. ຖ້າເອົາກະສອບເຂົ້າລົງແລ້ວຫວາ. ຍໍກໍບໍ່ໄດ້. ໂອ້ຍ ໄດ້ແຕ່ແມ່ຍິງສອງຄົນເນາະ. ຫາເຮືອນນັ້ນແຫຼະມາຍໍຊ່ອຍ. ຊຸມເຮົາພັດໄປອັນດົງເຫັນພຸ້ນອີກ. ໂຕລົມແຮງພຸ້ນພີ່ນ້ອງເອີຍເນາະ. ຍາມເຊົ້າກໍລົມມື້ນັ້ນມື້ຫັ້ນຢູ່ເດ້ນີ້. ມື້ອື່ນແມ່ເຖົ້າເພິ່ນວ່າຊິຕັ້ງຂຶ້ນ ເພິ່ນວ່າເດີ ພໍ່ແມ່ພີ່ນ້ອງ. ມື້ອື່ນນີ້ກໍເປັນມື້ວັນທິດເນາະແມ່ເຖົ້າເນາະ. ເຈົ້າ. ມື້ວັນທິດ ພໍ່ແມ່ພີ່ນ້ອງ. ນີ້ ກໍເລີຍມາກັບບ່າວນົງຄືເກົ່າຫັ້ນແຫຼະ. ໄມ້ຕອກເຄາະຕາເພິ່ນນີ້ ເພິ່ນກໍຊິເຮັດຂຶ້ນກ່ອນເນາະ. ແລ້ວເພິ່ນຈັ່ງຊິມາເບິ່ງອີກວ່າມັນບໍ່ພໍໂຕໃດນະພີ່ນ້ອງ. ບາດນີ້ເພິ່ນມາຍົກຂຶ້ນແລ້ວ ບາດນີ້ສັງກະສີພາເພິ່ນ ຢ້ານວ່າເພິ່ນມາຊື້ກໍບໍ່ມີ. ໂອ້ ເພິ່ນຖ້າເບິ່ງອີກ ແນວໃດກໍຍັງບໍ່ຮູ້ນຳເພິ່ນ ຂອງເພິ່ນຊິມາມື້ອື່ນນີ້. ໂອ້ ເພິ່ນຊິຍົກຂຶ້ນກ່ອນເນາະ. ສັງກະສີກໍຈະໄດ້ແລ້ວບໍ່ ຫຼືຍັງ ກໍຍັງບໍ່ຮູ້ນຳເພິ່ນ. ແມ່ເຖົ້າກໍລໍຟັງຂ່າວດີຢູ່ເນາະ. ເຈົ້າ. ໂດຍ ບໍ່ຮູ້ວ່າເພິ່ນຊິມາແລ້ວເພິ່ນຊິສົມທົບທຶນສ້າງ ເພິ່ນຊິສົມທົບທຶນຊື້ສັງກະສີບໍ່ ຫຼືວ່າຝາແອ້ມໂຕນີ້ ແມ່ເຖົ້ານີ້ກໍຍັງລໍຟັງຢູ່ ພໍ່ແມ່ພີ່ນ້ອງເນາະ. ໂດຍ ບ່າວບັງກໍມາຕັ້ງແຕ່ເຊົ້າພຸ້ນແຫຼະແມ່ເຖົ້າເນາະ. ມາກັບບ່າວນົງຄືເກົ່າ ຜູ້ນັ້ນແຫຼະເປັນບ່າວນົງ ນີ້ແຫຼະບ່າວບັງ. ເຈົ້າ. ໂດຍ ເນາະ ຄືຜູ້ທີ່ເພິ່ນມານັ່ງຢູ່ມີຊ່າງນະ ຄືເປັນລູກລ້ຽງແມ່ເຖົ້າ. ລູກຜົວເກົ່າ ຜົວປະກັນແລ້ວ. ເອົາ ລູກຜົວປະກັນ. ປະກັນພໍແຮງແລ້ວ. ເປັນຊ່າງມາເຮັດໃຫ້. ເພິ່ນກໍຮັກແພງແມ່ເຖົ້າຄືເພິ່ນເວົ້າຢູ່ບໍ່? ກໍຮັກແພ ງຢູ່ເພິ່ນກໍດີ. ໂອ້ ຮັກແພງກໍມັນບໍ່ແມ່ນລູກແມ່. ໂດຍ ແຕ່ເພິ່ນກໍ ລູກຂອງຜົວແມ່ເອົາແຫຼະ ເພິ່ນເປັນພໍ່ຮ້າງພໍ່ໝ້າຍ. ລູກຕິດຜົວເນາະ. ລູກຕິດຂອງຜົວ. ໂດຍ ທຳມະດາມັນກໍໃຫ້ທໍ່ລູກຄິງ ມັນກໍບໍ່ທໍ່ແລ້ວລູກເອີຍ. ໂດຍ. ແຕ່ເພິ່ນເວົ້າກໍເບິ່ງຢູ່ ກໍແມ່ນຄວາມຢູ່. ໂດຍ ເພິ່ນກໍເບິ່ງຊ່ຳແຕ່ບ້ານແຕ່ເມືອງຫັ້ນແຫຼະເນາະ ເວົ້າງ່າຍໆ. ແຕ່ບ້ານແຕ່ເມືອງຫັ້ນແຫຼະ ນີ້ນາ ຄັນຕີນເສົານີ້ນາລູກ. ແທນທີ່ຄັນວ່າເບິ່ງແມ່ນີ້ນະ ຊິເອົານຳລູກເຮັດຫຍັງເງິນ ເນາະ. ອັນນີ້ເອົານຳບໍ່? ມາຕັດຕັ້ງໃຫ້ຊື່ໆນີ້ກໍຍັງ 500,000 ພຸ້ນໄດ໋ລູກເອີຍ. ຕັ້ງແຕ່ຕີນມັນອັນນີ້. ເວົ້າແລ້ວນີ້ເພິ່ນເລີກໍເຢາະ ເວົ້າແຕ່ຄວາມດີເນາະ. ແມ່ນ ຄັນວ່າຊິເບິ່ງດ້ວຍໃຈອີ່ຫຼີອີ່ຫຼໍນີ້ ມັນຍາກອີ່ຫຼີ ເບິ່ງດ້ວຍໃຈອີ່ຫຼີນັ້ນກໍ ຍາກ ຊິຍາກແດ່ແຫຼະ ຊຳນານເອົາວ່າ ຕີນເສົານີ້ນາ ມັນສັ້ນ ເຂົາເຈົ້າສັ່ງຕັດເສົາຜິດນີ້. ແລ້ວກໍເອົາຕົວນີ້ມາຕັ້ງໃສ່ໃໝ່. ເພິ່ນມາ ເພິ່ນໄປເຫັນມັນຕ່ຳ ເພິ່ນ ໂອ້ຍ ຢ່າເຮັດໃຫ້ແມ່ນີ້ ກໍຢ່າເຮັດໃຫ້ງາມ ເພິ່ນວ່າ. ແລ້ວຢ່າໃຫ້ມັນສູງແດ່ ເພິ່ນລະວ່າ ກໍຢ່າໃຫ້ອັນນັ້ນສູງແດ່ ແລ້ວໃຫ້ຕັດຕີນຕໍ່ອີກ ເພາະວ່າ ຕໍ່ເພິ່ນບໍ່ຕໍ່ໃຫ້ຊື່ໆລູກ ເສຍເງິນອີກ ຕໍ່ເພິ່ນຍັງຂໍເງິນອີກ 500,000. ເອົ້າ ກໍດີແລ້ວ ເພິ່ນເຮັດເຮີເນາະແມ່ເຖົ້າເນາະ. ແມ່ນ. ນົບເອົາບຸນນີ້ແຫຼະ ເຮັດໄດ້ເລີຍແຫຼະ. ອັນນີ້ແຫຼະຄວາມວ່າເບິ່ງໄດ້ ອັນນີ້ນະ ລູກເພິ່ນ ເນາະ ລູກເພິ່ນເບິ່ງ ກໍມີຄືລູກເຮົາເບິ່ງເນາະ. ລູກເຮົາເບິ່ງ ແມ່ກໍບໍ່ປະຕິເສດ. ລູກເບິ່ງ. ແມ່ນແຫຼະ ໂດຍ ເດ້ແມ່ເຖົ້າປິ່ນມາພີ້ນີ້. ໂດຍ ສະບາຍດີເດີພີ່ນ້ອງເດີ. ສະບາຍດີ. ໂດຍ ມາພົບມາພໍ້ກັນຄືເກົ່າເນາະແມ່ເນາະ. ເຈົ້າ. ໂດຍ. ຄິດວ່າຍົກວັນເສົາ. ຍັງບໍ່ທັນໄດ້ຍົກ ແລ້ວວັນເສົາກໍຄ່ຳ ເພິ່ນຍາກເດ້ ເພິ່ນຍາກເດ້. ເພິ່ນໄປທຸລະເພິ່ນທາງເໜືອເນາະ. ເພິ່ນເຊໂປນ. ເຊໂປນພຸ້ນນະ. ສອງຄືນ ເພິ່ນວ່າຈະກັບແມ່ເອີຍ. ບ່າວແຊນນຳບໍ່? ເຈົ້າ. ໂອ້ ໄກເດ້ເນາະ ບ່າວນົງເນາະ ເຊໂປນ. ສະແດງວ່າມື້ໜ້າມື້ໃນພຸ້ນແຫຼະເນາະ. ແມ່ນ ພຸ້ນແຫຼະ ຫາມື້ ຫາມື້ວັນທິດ. ໂອ້ ມື້ວັນທິດ. ມື້ອື່ນເດ້ຊະ. ມື້ອື່ນນີ້ແຫຼະ. ໂດຍ ແມ່ເຖົ້າເປັນຄົນຫາເອງບໍ່ມື້ຍາມ? ຫຼືເພິ່ນນັ້ນແຫຼະຫາ. ໂອ້ ເພິ່ນຫາມື້ຫາຍາມເນາະ. ທີ່ວ່າຊິເອົາວັນພະຫັດ ມັນບໍ່ງາມ ແລ້ວເພິ່ນບໍ່ໃຫ້ເອົາ. ວັນສຸກເພິ່ນບໍ່ໃຫ້ເອົາ ແລ້ວບາດນີ້ເພິ່ນວ່າເອົາວັນທິດ. ໂດຍ. ເພິ່ນເອົາວັນທິດໄວ້ພີ່ນ້ອງ. ວັນທິດເນາະ ສະແດງວ່າມື້ອື່ນໂລດ ຍົກນີ້ຄືຊິບອກຫຼາຍຄົນເດ້ເນາະ. ແມ່ນ. ກໍຊິນາຍຊ່າງເຂົາກໍ ໂອ້ຍ ປະມານສາມ ສີ່ ຫ້າຄົນພຸ້ນແຫຼະເນາະ. ແມ່ນນັ້ນແຫຼະ. ແຕ່ວ່າແມ່ເຖົ້າກໍບໍ່ໄດ້ຫາແຖວບ້ານມາຊ່ອຍລະຫວາ? ຫາບໍ່ໄດ້ໄດ໋. ກໍແລ້ວແຕ່ຊ່າງເຂົາແຫຼະໂຕນີ້ເນາະ. ຂອງຊ່າງເຂົາເຈົ້າຮັບເລີຍ. ແມ່ກໍບໍ່ຫັນຫາໄດ້ແຖວບ້ານ. ມີຄືແບບ ຂອງເພິ່ນເສຍເງິນເລີຍເດ້. ມີຄືແບບເຮົາອັນເຮັດເຮືອນເຮົາສ່ວນໂຕນັ້ນເດ້ເນາະ. ແມ່ນ ແລ້ວເຮົາໄປຫວານພີ່ຫວານນ້ອງໂຕນັ້ນຕ່າງຫາກເນາະ. ຄັນວ່າ ຄັນເຂົາບໍ່ກິນຄ່າຈ້າງນັ້ນ ເຮົາສາມາດໄປຫວານ ແມ່ໄປຫານີ້ໄດ້. ໂອ້ ເຂົາເຈົ້າກໍບໍ່ໄດ້ປະບໍ່ໄດ້ຖິ້ມ. ໂດຍ. ອັນນີ້ເຂົາເຈົ້າກໍຄິດວ່າຄັນຊິມາຊ່ວຍ ໝູ່ກິນເງິນກໍແພ້ເພິ່ນ. ໂອ້ ຖື ໂດຍ ແມ່ກໍບໍ່ຫັນຫາເພິ່ນແຫຼະລູກ. ໂອ້ ເຮັດໃຫ້ຊ່າງຫາເອງເນາະ. ຈະມອບຊ່າງແຫຼະ. ໂດຍ. ແຕ່ວ່າຊ່າງເພິ່ນກໍຊິຫາໃຫ້ຢູ່ດອກເນາະ ເພິ່ນກໍຊິຫວານໝູ່ເພິ່ນນັ້ນເນາະ. ແມ່ນ ເພິ່ນຊິຫາໃຜມາກໍແລ້ວແຕ່. ໂດຍ. ໂດຍ. ກໍຊິແລ້ວແຕ່ຊ່າງນັ້ນແຫຼະ. ພວກລູກນີ້ມາກໍເບິ່ງຊື່ໆຫັ້ນແຫຼະ. ໂດຍ ຈັບຊ່ອຍໄດ້ຢູ່ດອກ. ຈັບຊ່ອຍ ເພິ່ນກໍຈັບຊ່ອຍຢູ່ດອກ ເພາະວ່າຂອງເງິນເພິ່ນອອກແລ້ວເດ້. ໂດຍ. ແນວໃດກໍໃຫ້ແລ້ວ ຄະແນນແມ່ໄດ້ຂຶ້ນ. ເພິ່ນວ່າຮັບ ຮັບ ຮັບ ຮັບ. ໂດຍ. ຊ່າງນະ. ກໍມີແຕ່ຖ້າແລ້ວພຸ້ນແຫຼະເນາະ. ມີແຕ່ຖ້າແລ້ວເພິ່ນກໍ ກໍຖືວ່າຕາມ ຖ້າເບິ່ງມື້ອື່ນນະ. ໂດຍ ຖ້າເບິ່ງມື້ອື່ນ ຕອນເຊົ້າເຮົາກໍຊິບໍ່ທັນ. ໂດຍ ຄັນຊ່ຳນີ້ນີ້ຊິມາທັນຢູ່ຊ່ຳນີ້. ຄັນຍົກຊ່ຳນີ້ ທັນຢູ່ດອກ. ດຽວນີ້ຈັກໂມງແລ້ວ? ຈັກຊິສວາຍ ເພິ່ນກໍຈະ ພວກເພິ່ນກໍຈັກຊິມາເຊົ້າມາສວາຍ ກໍຍັງເວົ້າໃຫ້ບໍ່ຖືກ. ໂດຍ. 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 ເອົາ ດຽວບ່າວນົງຖາມແມ່ເຖົ້າຕໍ່ບາດນີ້. ໂດຍ. ດຽວເຮົາຊິພາຍ່າງໄປເບິ່ງອັນເຮືອນຄົວແມ່ເຖົ້າ ຟືນໄຟເພິ່ນນີ້ແຫຼະ ນີ້ເພິ່ນຕັ້ງຟືນຕັ້ງໄຟນີ້ ອັນນີ້ຄືເຕົາໄຟເດີ ຟືນແມ່ເຖົ້າຕັ້ງໄຟເດີທຸກຄົນເດີນີ້. ແມ່ເພິ່ນເອົາມາຂອງປ້າ ແລ້ວກໍໝູ ນີ້ ເພິ່ນປູກອັນນັ້ນພ້ອມໄດ໋ ແມ່ເຖົ້ານີ້ ເພິ່ນປູກອັນໂຮຜັກໂບ້ພ້ອມ ຂະໜາດແມ່ເຖົ້າເພິ່ນຍັງບໍ່ທັນໄດ້ມີໂຮມີໂຊນເດ້ນີ້. ເພິ່ນກໍຍັງຄິດຢາກປູກຜັກປູກອັນນີ້ທຸກຄົນເນາະ ປູກເພື່ອວ່າໄດ້ຢູ່ໄດ້ກິນນີ້ແຫຼະ. ນີ້ ອັນນີ້ຜັກບົວຂອງແມ່ເຖົ້າ ອັນນີ້ເນາະ. ນ້ຳກໍແມ່ນໝົດ ຫຍັງຢູ່ ຜູ້ເຖົ້າມີແຕ່ຂ້ອຍໃຊ້ນ້ຳໄປເລີຍ. ໄດ້ມາແຕ່ງມາໃຫ້ເພິ່ນ ພໍ່ພີ່ນ້ອງເອີຍ. ອ້າວ ເພື່ອນກໍຈະພາກັນລົງຫວາ ໄດ້ຫວາ ເພື່ອນຊິພາລົງທັບກັນແລ້ວ ນັ້ນນີ້ແຫຼະ ແມ່ກໍລຸກຫວາ ເຂົາກໍຫົວເລີຍ. ນີ້ເນາະ ນີ້ຄືເຮືອນແມ່ເຖົ້າເນາະ ເຮົາກໍໄດ້ເຮົາມາຫາເພິ່ນຄືເກົ່າຫັ້ນນະ ພີ່ນ້ອງເອີຍ. ຄັນເຮົາມາສວຍກະສວຍເນາະ ອັນນີ້ກໍຂະໜາດມາແຕ່ເຊົ້າເດ້ 11 ໂມງຈະຮອດພີ້ນະ ໄກຢູ່ບ້ານເພິ່ນກໍໄດ້. ປາໂທ້ ນີ້ແມ່ນຫຼັກເຂດແດນເພິ່ນແມ່ນຈັກ ອັນນີ້ ຫຼັກສີແດງໆນີ້ເນາະ ເຮັດໃກ້ນີ້ບໍ່ໄດ້ເດ້ທຸກຄົນເອີຍ. ອັນນີ້ຫຼັກເສົາໄຟຢູ່ບ່ອນນັ້ນເນາະ ນີ້ ຕົວນີ້ ເພິ່ນກະດີ ພໍ່ແມ່ພີ່ນ້ອງເອີຍເນາະ ບ່າວບ່າງມາເຫັນແລ້ວກໍໄດ້ ເພິ່ນກະໂອ້ກະລົມນຳບ່າວບ່າງ ນຳບ່າວນົງດີ ແມ່ເຖົ້າກໍໄດ້. ອັນນີ້ເພິ່ນກະຊື້ມາໄຜເອງເພິ່ນວ່າ. ເສົາເພິ່ນນີ້ເນາະ ນີ້ເຫັນບໍ່? ເພິ່ນໃຊ້ຕີນຕັ້ງແບບນີ້ນະ ຢູ່ລາວ ເພິ່ນກະຂຸດລົງໄປປະມານຢູ່ 30 ເຊັນ ຫຼື 20 ເຊັນ ປະມານນີ້ເນາະ. ເຂົາກໍເອົາເງິນນຳລາວອີກເດ້ພີ່ນ້ອງເອີຍ ອັນນີ້ເຂົາເອົາເງິນນຳລາວ 500,000 ພຸ້ນນະ ຂະໜາດຊື້ຕີນຕັ້ງມັນມາຕັ້ງຊື່ໄດ້ນີ້ນະ ຂຸດແລ້ວກໍປ້ອນໄມ້ອັນນີ້ລົງໄປ ເຂົາເອົາເງິນເນາະ ເຂົາເອົາເງິນອີກ 500,000. ບ່າວບ່າງກະມາໃຫ້ເບິ່ງປະມານນີ້ເດີທຸກຄົນເດີ ບ້ານຊ່ອງຂອງຄຸນຍາຍເພິ່ນນີ້ແຫຼະເນາະ ບ້ານຊ່ອງຄຸນຍາຍເພິ່ນຊິປະມານນີ້ແຫຼະພີ່ນ້ອງເອີຍ. ກໍລໍຕິດຕາມເບິ່ງເນາະ ລໍຕິດຕາມ ລໍຮັບຊົມເບິ່ງອີກ. ບ້ານເພິ່ນນີ້ກໍຈະຢູ່ແຄມທາງ ບ້ານຄຸນຍາຍເພິ່ນນີ້ນະ ທາງໃຫຍ່ເລີຍເນາະ ລົດແລ່ນຜ່ານໄປມາໄປມານີ້ນະ. ເອົາ ວິດີໂອໜ້າເດີ ບ່າວບ່າງຈຶ່ງຊິມາຖ່າຍໃຫ້ເບິ່ງອີກ FC ທຸກຄົນເອີຍ. ຄລິບນີ້ກໍຊິຈົບໄວ້ພຽງສ່ຳນີ້ເນາະ ພາຮັບຊົມເບິ່ງບ້ານຄຸນຍາຍເນາະ. ເອົາ ຂໍຂອບບຸນຂອບຄຸນ FC ເບິດທຸກຄົນທີ່ຮັບຊົມ ແລະ ໃຫ້ການຄອມເມັນເນາະ ສະແດງຄວາມຄິດເຫັນ. ວິດີໂອໜ້າຈຶ່ງພໍ້ກັນໃໝ່ ສະຫວັດດີຄັບ.